ສະບາຍດີອີກຄືເກົ່າພີ່ນ້ອງ ຕາຈວຍເນາະ ຊິພາເບິ່ງຕົ້ນໄມ້ຍາງ ພາສາໄທເພິ່ນເອີ້ນວ່າໄມ້ຍາງນາເນາະ ຕົ້ນໃຫຍ່ປ່າ ເປັນປ່າຍາງເລີຍພີ່ນ້ອງ ໃຫຍ່ໆ ເນາະ ແຕ່ໝ່ອງນີ້ຖືວ່າເປັນອຸດົມສົມບູນເນາະ ປ່າທຳມະຊາດ ຕົ້ນໄມ້ຍາງໃຫຍ່ ມີຫຼາຍຕົ້ນເລີຍ ນີ້ພີ່ນ້ອງເບິ່ງນຳກັນ. ນີ້ຕົ້ນໃຫຍ່ໆ ເນາະ ຖືເປັນຕາເຢັນດີເດີພີ່ນ້ອງ ແຖວນີ້ຕາເຢັນ ເພາະມັນເປັນປ່າໄມ້ໃຫຍ່ເນາະ. ຖືວ່າຊ່ວງແລ້ງມັນມີໄຟລາມປ່າເດ້ເນາະ ເພິ່ນຈູດປ່າເນາະ ມັນແຫ້ງແລ້ງ ເກີດໄຟປ່າ. ມີຫຼາຍ ຕົ້ນຍາງມີຫຼາຍເນາະ ຍັງຫຼາຍ. ຕົ້ນນີ້ກໍງາມໃຫຍ່ດີ. ນີ້ເປັນຕົ້ນບາກເນາະ ຕົ້ນກະບາກ. ຕົວຍັງຫຼາຍເດີພີ່ນ້ອງ ຂອງເພິ່ນ ບໍ່ແມ່ນຂອງຂ້າພະເຈົ້າ ຂອງເພິ່ນເນາະ ມີຖ່າຍທີ່ດິນຂ້າງກັນເນາະ ເພິ່ນມີຫຼາຍ. ພາຍ່າງໄປເບິ່ງອີກຊ່ວງໜຶ່ງເນາະ ມັນກໍມີຕົ້ນໃຫຍ່ຢູ່ເນາະ. ແຖວນີ້ກໍມີຕົ້ນໃຫຍ່ຫຼາຍຕົ້ນ. ນີ້ກໍຕົ້ນໃຫຍ່ເຈົ້າ. ໝາກບໍ່ຍາວ ຕົ້ນໃຫຍ່ ໝາກບໍ່ຍາວ. ຕົວນີ້ເປັນຕົ້ນບາກ ຕົວນີ້ກໍຊິແມ່ນຕົ້ນແຄນເນາະ ແຄນນ້ອຍ. ຕ່ຕົ້ນໄມ້ເພິ່ນຍັງຫຼາຍເດີ ຫຼາຍ ຕົ້ນໃຫຍ່ໆ ເພິ່ນອະນຸລັກໄວ້. ຕົ້ນນີ້ບໍ່ໃຫຍ່ແຕ່ຍາວ ໜ້ອຍຍາວເນາະ. ແຕ່ນັ້ນຕົ້ນໃຫຍ່ເນາະ. ນີ້ເປັນໄມ້ແດງເນາະ ຕົ້ນໄມ້ແດງ. ເພື່ອປ່າຍັງອຸດົມສົມບູນເດີ ແຕ່ຍັງອຸດົມສົມບູນ ຕົ້ນໄມ້ໃຫຍ່. ສ່ຳນີ້ກໍເດີພີ່ນ້ອງເດີ ບາຍບາຍ ເຈົ້າ.